ລໂລ ທັກທາຍສະບາຍດີພໍ່ແມ່ພີ່ນ້ອງກິກສູ້ສາວແຕ່ເໜືອເຖິງໃຕ້ເນາະ. ມື້ນີ້ມື້ສັນວັນດີເນາະ. ຊິເອົາເມຍບໍ່ເຖົ້າ? ບໍ່ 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 ບໍ່ແມ່ນເອົາເມຍດອກ. ແຕ່ວ່າມື້ນີ້ຊິມາເປີດກະປຸກອອມສິນເນາະ ທີ່ໄດ້ໂຮມໄວ້ຕັ້ງແຕ່ປີກາຍເນາະ ເດືອນກັນຍາເນາະ ທີ່ເລີ່ມໂຮມ ຈົນມາຮອດປີນີ້ເນາະ 2019 ເດືອນມິຖຸນາເນາະ ເຊິ່ງວ່າຊິໄດ້ກັບລາວແລ້ວ ກໍເລີຍຄິດວ່າຢາກເປີດກະປຸກອອມສິນຕົວເອງເນາະ ແລ້ວກໍເອົາມາຊື້ກ້ອງເນາະ ເປັນກ້ອງ 4K ເນາະ ທີ່ຕົວເອງຢາກໄດ້ມາດົນແລ້ວ ເລີຍເອົາມາຊື້ ມາເສີມມາສ້າງເນາະ. ດຽວເຮົາໄປເບິ່ງກະປຸກອອມສິນນຳກັນວ່າ ຕັ້ງແຕ່ເດືອນກັນຍາຂອງປີກາຍຈົນຮອດເດືອນມິຖຸນາຂອງປີນີ້ເນາະ ວ່າຊິໂຮມໄດ້ເທົ່າໃດ. ໂອເຄ ໄປເບິ່ງນຳກັນ. ເປີດຕູ້ຍັງຕ້ອງໄດ້ໃຊ້ກະແຈ ແລະ ຖ້າເປີດຫົວໃຈນີ້ຕ້ອງໄດ້ໃຊ້ອີ່ຫຍັງ? ໂອ້ ໂອເຄ ອຸກນຳຄຳຄົມ. ໄປພີ່ນ້ອງ ມາເບິ່ງນຳກັນ. ແລະ ທັງໝົດເນາະ ທີ່ເຮົາໂຮມໄດ້ຕັ້ງແຕ່ເດືອນກັນຍາຈົນເຖິງເດືອນມິຖຸນາເນາະ ຄືເດືອນນີ້ແມ່ນສາມກະປຸກ. ອັນນີ້ກໍຄືຊິແມ່ນພໍ່ເນາະ ເພາະວ່າໂຮມກ່ອນໝູ່ແຕ່ 2018 ເລີຍເນາະ. ໂອ້ ມີຄຳຄົມອີກເນາະ ອາດຈະມາອ່ານຕາມຫຼັງເນາະ. ແລະ ອັນນີ້ກໍໜ້າຈະເປັນແມ່ເນາະ ໂຮມໃນປີ 2019 ແລະ ນ້ອຍສຸດເນາະ ກ່ອນກັບລາວເນາະ ໂຕນີ້ເນາະ. ດຽວຈະມາອ່ານຄຳຄົມກະປຸກທຳອິດກ່ອນເນາະ ຂຽນໄວ້ວ່າ ຖ້າບໍ່ພົບຄວາມສຳເລັດ ກໍຢ່າຍອມແພ້. ໂຮມໃນວັນທີ 6 ເດືອນ 11 ປີ 2018 ແລະ ເຕັມເມື່ອວັນທີ 30 ເດືອນ 12 2018 ກໍຄືມື້ຄາວດາວນັ້ນເອງເນາະ ເກືອບຄາວດາວນັ້ນແຫຼະເນາະ. ແລ້ວມາກະປຸກທີສອງເນາະ ໂຕນີ້ໄດ້ຂຽນໄວ້ວ່າ ບໍ່ພົບຄວາມລົ້ມເຫຼວ ບໍ່ພົບຄວາມສຳເລັດ. ປະຕິໂທ ແລ້ວໂຮມເມື່ອວັນທີ 5 ເດືອນ 3 2019 ເນາະ ກໍຄືຫຼັງຈາກກັບມາແຕ່ລາວເນາະ ແລ້ວກໍມາຢູ່ຈີນເນາະ ກໍເລີ່ມໂຮມຕໍ່ເນາະ ແລະ ເຕັມເມື່ອວັນທີ 31 ເດືອນ 5 2019 ກໍຄື ໂອ້ ໂຮມໄດ້ດົນຫຼາຍເນາະ ໂຕນີ້ເນາະ ເກືອບໄລຍະ 2 ເດືອນເນາະ. ແລ້ວມາຜູ້ໝໍນ້ອຍສຸດເນາະ ໂຕນີ້ໂຮມໝາດໆ ໂຕນີ້ ຊີວິດບໍ່ເປັນໜີ້ສິນ ຄືຊີວິດທີ່ມີຄວາມສຸກທີ່ສຸດ. ໂຮມເມື່ອວັນທີ 3 ເດືອນ 6 2019 ແລະ ເຕັມເມື່ອວັນທີ 16 ເດືອນ 6 2019 ເນາະ. ວ້າ ໄວຫຼາຍເນາະ ເພາະວ່າມັນຕຸກນ້ອຍເນາະ ໂຕນີ້ເນາະ. ແລະ ຄລິບນີ້ງົດດຣາມາເນາະ ເພາະວ່າເງິນນີ້ສາມາດເອົາໄປຊື້ໄປກິນ ໄປໃຊ້ຈ່າຍຫຍັງໄດ້ຫຼາຍຢ່າງເນາະ ແຕ່ວ່າຂ້າພະເຈົ້າຊິເອົາໄປຊື້ໃນສິ່ງທີ່ໂຕເອງຮັກເນາະ ເພາະວ່າໂຮມເງິນມາແລ້ວກະສຶກສາຂໍ້ມູນໃນສິ່ງທີ່ໂຕເອງໄດ້ນັ້ນດົນເຕີບເນາະ ແລ້ວກະຊິເອົາເງິນນີ້ໄປຊື້ເນາະ ກ່ອນທີ່ຊິບໍ່ມີໂອກາດ. ແລະ ຕໍ່ໄປເນາະ ເຮົາກໍຈະໄດ້ທຳການເປີດກະປຸກເນາະ ໂດຍຈະໃຊ້ມີດຕັດໃນການຕັດອອກເນາະ ແຕ່ຕ້ອງລະວັງໜ້ອຍໜຶ່ງເນາະ ເພາະວ່າດຽວຈະໄດ້ຕັດເງິນນະ. ມີດຕັດທີ່ວ່າຄົມ ຍັງສູ້ຄຳຄົມຂ້ອຍບໍ່ໄດ້. ໂອ້ຍ ເຊົາ ເຊົາ ເຊົາ. ແລະ ຕໍ່ໄປເນາະ ເຮົາກໍຈະມານັບເງິນເນາະວ່າໄດ້ທັງໝົດເທົ່າໃດ. ແລະທີ່ຍ້ອນຫາເອົາສິ່ງຂອງມາເຕັງໄວ້ນີ້ກໍເພາະວ່າບໍ່ມີຢາງເນາະ ເລີຍມັດໃຈໃຜບໍ່ໄດ້ເນາະ. What? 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 ແລະເວລາທີ່ລໍຄອຍກໍມາຮອດແລ້ວທ່ານຜູ້ຊົມ. ອັນນີ້ເອົາໄວ້ຊື້ນ້ຳຊະເນາະ. ໂອ້ ນັບເມື່ອຍໆເນາະ. ແລະໃບຢວນໄດ້ 62 ຢວນ, ໃບ 5 ຢວນໄດ້ 115 ຢວນ, ສ່ວນໃບ 10 ໄດ້ທັງໝົດ 400 ຢວນ, ໃບ 20 ບວກໃບ 50 ໃບໜຶ່ງເນາະ, ໃບ 20 ນີ້ຫຼາຍເຕີບເດີ້, ໄດ້ທັງໝົດ 530 ແລະເຮົາຍັງມີໃບຮ້ອຍເນາະ ສາມໃບ ແມ່ນ 300. ລວມເງິນທັງເບິດທີ່ໄດ້ເປັນເງິນຢວນນັ້ນກໍຄື 1400 ຢວນນັ້ນເອງເນາະ ຫຼືໄລ່ເປັນເງິນລາວກໍປະມານ 1,800,000 ກີບເນາະ. ໂອ້ໂຫ ຖືວ່າຫຼາຍພໍສົມຄວນເນາະ ສຳລັບສອງເທີມທີ່ໂຮມມາເນາະ. ພໍໃຈຫຼາຍ ພໍໃຈຫຼາຍ. ໂອ້ໂຫ ແລະຕອນນີ້ເນາະ ຂ້ອຍກໍຊິເອົາເງິນດັ່ງກ່າວນີ້ໄປປ່ຽນກັບພໍ່ຄ້າແມ່ຄ້າຊາວຂາຍເນາະ ເພື່ອໃຫ້ໄດ້ໃບແບບນີ້ ແລ້ວເອົາເຂົ້າທະນາຄານເນາະ ໄປສັ່ງກ້ອງທີ່ຕົວເອງຢາກໄດ້. ໂອ້ ໜ້າກ້ຳໜ້າເຫຼືອງເນາະ. ໂອເຄ don't talk so much, let's go ປ່ຽນເງິນ. ແລະຕອນນີ້ເຮົາກໍໄດ້ເອົາເງິນໄປປ່ຽນນຳພໍ່ຄ້າກັບມາລຽບຮ້ອຍແລ້ວເນາະ ແລ້ວກໍເອົາເຂົ້າບັນຊີທະນາຄານ ແລ້ວກໍຕໍ່ໄປເຮົາກໍຈະໄດ້ສັ່ງເຄື່ອງສິນຄ້າ ແລະລໍຖ້າປະມານ 4-5 ມື້ເນາະ ເຄື່ອງກໍຈະມາ. ແລ້ວເຮົາມາລໍຖ້າ ແລ້ວມາເບິ່ງໂຕຈິງນຳກັນວ່າສິນຄ້າໂຕນັ້ນຈະເປັນຈັ່ງໃດ. ໂອເຄ. ເອົາລະພີ່ນ້ອງ ຫຼັງຈາກທີ່ເຮົາຖ້າມາເປັນເວລາດົນເຕີບເນາະ 3-4 ມື້ ຕອນນີ້ເຄື່ອງກະມາຮອດແລ້ວເນາະ. ຫຼັງຈາກທີ່ວ່າ ໂອ້ຍ ມື້ນີ້ເຊັງແລ້ວ ຟ້າວໄປເອົາເຄື່ອງທັນທີເລີຍ. ເຮົາມາເບິ່ງພ້ອມກັນວ່າທາງໃນມັນຈະເປັນໜ້າຕາແບບໃດເນາະ. ມາ ດຽວເຮົາພ້ອມກັນ. ນີ້ເລີຍ ເຮົາຊິໃຊ້ອັນນີ້ເນາະ ເປັນຕົວຕັດ ຕົວໄຂ. ອ້າວ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ. ກ້ອງ 4K ລຸ້ນກັນນ້ຳເນາະ E4K Plus Action Camera ນັ້ນເອງ. ວ້າວ ງາມຫຼາຍ ໂສມໜ້າ ໂສມໜ້າທາງນອກໜ້ອຍເນາະ ຍັງໄປເບິ່ງທາງໃນມັນ. ແລະຍັງມີອີກອັນໜຶ່ງ. ໂອ້ ອັນນີ້ແມ່ນຫຍັງວະ? ໂອ້ ເປັນແທ່ງຍາວໆ. ໂອ້ ບໍ່ຮູ້ແມ່ນຫຍັງເນາະ ດຽວໄປແກະເບິ່ງກ່ອນ. ໂອເຄ ວິທີໄຂເນາະ ຕອນນີ້ເນາະ ຫຼັງຈາກທີ່ເຮົາແກະຢາງມັນອອກ ວິທີໄຂມັນເປັນແບບນີ້ ສະເລົາມັນ ສະເລົາ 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 ແລ້ວກະດຶງມັນອອກເນາະ. ຟາບ ວ້າ ຈະແມ່ນໃຜພາໄຂເນາະນີ້. ຄຳແນະນຳເນາະ ຄູ່ມື ສ່ວນປະກອບ ວິທີບອກ ກໍແມ່ນວິທີປະກອບເນາະ ແບັດເຕີຣີເນາະ ແບັດເຕີຣີນ້ອຍ small battery. ອັນນີ້ແມ່ນກ້ອງເນາະ ຊິແມ່ນສາຍສາກຕົວນີ້ ຢູ່ໃນຖົງຄັກແນ່ແລ້ວ. ໂອ້ ງາມແທ້ໆ. ນີ້ແມ່ນອຸປະກອນ ນີ້ແມ່ນອຸປະກອນ ດຶງອອກມາຍາກໂພດ. ນີ້ແມ່ນເຄສກັນນ້ຳເນາະ ເລິກສຸດທີ່ໄດ້ຍິນມາ 30 ແມັດພຸ້ນແຫຼະ ແຕ່ຂ້ອຍລອຍນ້ຳບໍ່ເປັນ. ຖິ້ມ ໂອ້ ຍັງ ບໍ່ຖິ້ມງ່າຍດອກ. ເອົາອັນນັ້ນໄປວະ ດຶງເອົາເລີຍບໍ່ນະ. ປັບ ໂສມໜ້າ ເປັນລຸ້ນສຳຜັດເນາະ ທັດສະກຣີນ. ນີ້ ໂອ້ ນີ້ກ້ອງຕິດຟິມໃຫ້ພ້ອມ. ນີ້ເປັນທີ່ປິດເປີດ. ໂອ້ ໂອ້ ແລະ ຢ່າງຕົວນີ້ເນາະ ຕົວທີ່ໂຕເປັນແທ່ງນີ້ ທີ່ເຮົາຄາໃຈ ຢາກຮູ້ວ່າມັນແມ່ນຫຍັງ. ບໍ່ບອກ. ໂອ້ຍ ຢອກໆ ແບບເກົ່າແບບເດີມເນາະ ວິທີໄຂເນາະ ສະເລົາ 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 ແລ້ວກໍດຶງ ປາບ ປະໄວ້ ປະໄວ້. ແລະ ນັ້ນກໍຄືເປັນໄມ້ເຊລຟີ. ໂອ້ ໜັກເຕີບ ໜັກຫຼາຍ ໜັກຫຼາຍ. ໂອ້ ຍັງເຫຼືອ ເປັນຄູ່ມືຄືກັນນະ. ໂອ້ ຫາງຍາວເລີຍ ໜັກ ວ່າມີ ຄຸນນະພາບຫຼາຍເດ້. ຫຍັງຂີ້ຝຸ່ນບໍ່ ຂີ້ຝຸ່ນອີກ. ໂອ້ ຕາຍ ຕາຍ ມືສອງບໍ່ຈັກນີ້ ມືສອງບໍ່ຈັກນີ້. ອັນນີ້ແມ່ນຣີໂມດ 2,000 ນະ. ເບິດສ່ຳນີ້ການຣີວິວເນາະ. ຕອນນີ້ບ່າວງົງໄປລວມລະ ຕ້ອງໄປລວມກ່ອນ ແລ້ວຈັ່ງກັບມາຖ່າຍໃໝ່ເນາະພີ່ນ້ອງ. ເອົາ ເຈີກັນໃໝ່ ດຽວຊິກັບມາຖ່າຍໃໝ່. ເອົາ ກັບມາແລ້ວເນາະ ດຽວເຮົາຈະມາລອງເບິ່ງກ້ອງນີ້ເນາະ. ໂອ້ ມັນລຸ້ນສຳຜັດໄດ້ຄັກຫຼາຍ ສຳຜັດງ່າຍໆ. ດຽວເຮົາຈະມາລອງເທສເບິ່ງ ທົດສອບເບິ່ງເນາະ ວ່າມັນຖ່າຍວິດີໂອຄັກປານໃດເນາະ. ດຽວໄປເບິ່ງນຳກັນ. ໂອເຄ. ສຳລັບຄລິບວິດີໂອການໂຮມເງິນໃນໄລຍະສັ້ນໃນການຊື້ກ້ອງນັ້ນ ກໍຊິໄດ້ຈົບລົງພຽງເທົ່ານີ້ເນາະ. ກ່ອນຈາກລາກໍຢ່າລືມກົດໄລ ກົດແຊ ແລ້ວກໍຢ່າລືມກົດຕິດຕາມນຳເດີ້. 谢谢你收看我的视频，祝你今天愉快，拜拜。